ສະບາຍດີພີ່ນ້ອງ, ອັນນີ້ຈະພາພີ່ພານ້ອງມາຮູ້ກັບສະໝຸນໄພໂຕໜຶ່ງເນາະ ທີ່ວ່າຊ່ວຍຖອນພິດ ຖອນພິດໝາກັດພີ່ນ້ອງ ໝາກັດເນາະ ເພາະວ່າໝາບ້ານີ້ພີ່ນ້ອງ ໝາບ້າໝາວໍເຂົາເຈົ້າຮ້ອງນີ້ ເພາະວ່າຜ່ານມາໃນອະດີດເນາະ ພໍ່ແມ່ເຖົ້າແກ່ບູຮານເຮົາ ພູມປັນຍາຊາວບ້ານນະ ໄດ້ນຳໃຊ້ມາພີ່ນ້ອງ ຖືກໝາບ້າກັດ ແຕ່ບໍ່ໄດ້ໄປສັກຢອກສັກຢາ ແລ້ວດີພີ່ນ້ອງ ບໍ່ເປັນຫຍັງ ເຮົາຊ່ວຍຖອນພິດໄດ້ພີ່ນ້ອງ ພິດວໍ ພິດບ້າຫັ້ນນະເນາະ. ອັນນີ້ມີຫຍັງກະມານຳເບິ່ງພີ່ນ້ອງ ຮູ້ໄປນຳກັນ ລອງໄປນຳກັນເນາະ. ອັນນີ້ກະເຮົາບໍ່ເປັນ ເຮົາກະປ້ອງກັນໄວ້ເນາະ ແລ້ວກະໃຜຮູ້ແລ້ວ ໃຜເຫັນແລ້ວກະຊ່ວຍແຊບອກຕໍ່ພີ່ນ້ອງ ເພື່ອເປັນສະພານບຸນນຳກັນເດີພີ່ນ້ອງເດີ. ຂໍໃຫ້ທຸກຄົນນັ້ນປາສະຈາກໂລກໄພໄຂ້ເຈັບໝົດທຸກສິ່ງທຸກຢ່າງເນາະ. ອັນນີ້ເຮົາມາເບິ່ງນຳກັນພີ່ນ້ອງ ນີ້ ນີ້ ໝາກລິ້ນໄມ້ເດີພີ່ນ້ອງເດີ ຫຼືວ່າໝາກລິ້ນໄມ້ ຫຼືໝາກລິ້ນຟ້າແຫຼະນີ້ ມັນເປັນໝາກຢູ່ເທິງພຸ້ນ ເຫັນບໍ່ພີ່ນ້ອງ? ເປັນໝາກນີ້ ໝາກລິ້ນໄມ້ພີ່ນ້ອງນີ້ ແລ້ວເຮົາມາເອົາເປືອກມັນນີ້ແຫຼະພີ່ນ້ອງ ມາຖາກເອົາເປືອກມັນນີ້ເນາະ ຖາກເອົາເປືອກ ນີ້ພີ່ນ້ອງ ໃຫ້ມັນໄດ້ເປືອກແນວນີ້ເນາະ ໄດ້ເປືອກແນວນີ້ແລ້ວເຮົາໄປທັບ ທັບໝຸ່ນໆ ພີ່ນ້ອງ ແລ້ວເວລາໝາກັດໃໝ່ໆນະເນາະ ກັດໃໝ່ໆນະ ໃຫ້ໄປລ້າງພີ່ນ້ອງເອີຍ ໃຫ້ເອົາເກືອໃສ່ເນາະ ເອົາເກືອໃສ່ແລ້ວລ້າງ ລ້າງ ລ້າງ ລ້າງອອກຈັກສາມເທື່ອເນາະ ເກືອໃສ່ລ້າງສາມເທື່ອ ແລ້ວມາໃສ່ສະບູ ໃສ່ສະບູລ້າງ ບີບເລືອດອອກມານຳເນາະ ບີບເລືອດອອກມານຳ ເຈັບໜ້ອຍໜຶ່ງຢ່າມັນ ເຈັບໜ້ອຍໜຶ່ງກໍດີພີ່ນ້ອງ ເຮົາບີບເລືອດໃຫ້ມັນປອດອອກມານຳ ແລ້ວກໍເອົາເກືອລ້າງ ແລ້ວກໍມາເອົາສະບູລ້າງພີ່ນ້ອງ ສະບູລ້າງແລ້ວມາເອົາເກືອລ້າງຕື່ມບາດໜຶ່ງເນາະ ເອົາເກືອລ້າງຕື່ມບາດໜຶ່ງ ເປັນສາມເທື່ອລ້າງເດີພີ່ນ້ອງເດີ ສາມເທື່ອລ້າງ ແລ້ວຫຼັງຈາກນັ້ນແລ້ວເຮົາມາຫຍ້ຳ ມາ ຫຼົງແລ້ວກໍພີ່ນ້ອງ ວ່າຫຍ້ຳບາດນີ້ ເຮົາມາທັບເນາະ ທັບໝຸ່ນໆ ພີ່ນ້ອງ ເອົາແຕ່ໃນສີເຫຼືອງມັນນີ້ເດີ ອັນໂຕນ້ອງມັນນີ້ເຮົາຖິ້ມກໍໄດ້ ຂູດອອກ ມາທັບໝຸ່ນໆ ແລ້ວຍັດໃສ່ພີ່ນ້ອງ ຍັດໃສ່ບ່ອນບາດນັ້ນແຫຼະ ໂປະໃສ່ເນາະ ໂປະໃສ່ແລ້ວຫຳໄວ້ ຕິດໄວ້ຫັ້ນເລີຍ ປະມານ 2 ຊົ່ວໂມງພີ່ນ້ອງ 2 ຊົ່ວໂມງແລ້ວເອົາອອກ ເອົາອອກແລ້ວມາລ້າງຕື່ມພີ່ນ້ອງ ມາລ້າງຕື່ມວິທີເກົ່າຫັ້ນເນາະ ແລ້ວມາທັບໃສ່ຕື່ມ ສາມເທື່ອໃສ່ພີ່ນ້ອງ ໃສ່ເທື່ອລະ 2 ຊົ່ວໂມງເນາະ ອັນນີ້ດີພີ່ນ້ອງ ບໍ່ຕ້ອງໄປສັກຢາເນາະ ເພາະວ່າເພິ່ນເຄີຍໃຊ້ມາແລ້ວເນາະ ແຕ່ຂ້າພະເຈົ້າກໍບໍ່ເຫັນເພິ່ນໃຊ້ຈັກເທື່ອເນາະ ແຕ່ເພິ່ນແນະນຳມາເນາະ ເລື່ອງສູດນີ້ດີ ເຖົ້າແກ່ບູຮານເຄີຍໃຊ້ເຄີຍເຮັດມາແລ້ວພີ່ນ້ອງ ເອົາ ຄັນຖ້າວ່າສົມມຸດເກີດມີມາເນາະ ແລ້ວກໍລອງເບິ່ງພີ່ນ້ອງເນາະ ບໍ່ເສຍຫາຍຫຍັງພີ່ນ້ອງເອີຍ ຄັນດີກໍຖືວ່າເປັນບຸນເຮົາເນາະ ໄປສັກຢາກໍແພງເດ້ ໝາກັດດຽວນີ້ນະເນາະ. ເອົາ ຂອບໃຈຫຼາຍໆ ພີ່ນ້ອງທີ່ມາຕິດຕາມຮັບຊົມເດີ ກົດໄລກົດແຊເພື່ອເປັນກຳລັງໃຈໃຫ້ຂ້າພະເຈົ້າເຮັດຄລິບຕໍ່ໄປເດີພີ່ນ້ອງ.